ຖ້າຢາກປົດໜີ້ຕ້ອງເລີ່ມຈາກໃສ? ຂັ້ນຕອນທຳອິດທີ່ພວກເຮົາຢາກບອກແມ່ນໃຫ້ໃຊ້ເວລາກັບຕົວເອງ ແລ້ວຄ່ອຍຄິດຕຶກຕອງຫາເຫດຜົນ ແລະ ໃຈເຢັນໆ. ເຊື່ອວ່າທຸກຄົນມີບັນຫາ ແລະ ກໍມີທາງອອກກັນສະເໝີ. ເຊິ່ງການເປັນໜີ້ບໍ່ໄດ້ໝາຍຄວາມວ່າບໍ່ດີ, ແຕ່ເຮົາສາມາດຈັດການກັບໜີ້ທີ່ຢູ່ ໃຫ້ສາມາດຜ່ອນຄາຍລົງໃຫ້ເທື່ອລະໜ້ອຍໄດ້. ແລະ ສຸດທ້າຍກໍສາມາດຫຼຸດພົ້ນອອກຈາກບັນຫາໜີ້ໃນທີ່ສຸດ. ນີ້ແມ່ນທຸກໆທ່ານຄືຕ້ອງຕັ້ງສະຕິ. ຂໍ້ທີສອງແມ່ນເອົາໜີ້ທັງໝົດທີ່ມີມາຈັດລຳດັບຄວາມສຳຄັນ. ຄືຕົວຢ່າງວ່າເຮົາມີໜີ້ຫຼາຍບ່ອນຈັ່ງຊີ້ ເຮົາຕ້ອງເອົາມາຈັດລຳດັບຄວາມສຳຄັນວ່າ ໜີ້ໂຕໃດຄວນແກ້ກ່ອນ, ໜີ້ໂຕໃດຄວນແກ້ລຸນ ຈັ່ງຊີ້ເນາະ. ເຮົາເຊື່ອວ່າສາເຫດທີ່ພາໃຫ້ເປັນໜີ້ແມ່ນເກີດຈາກຄວາມຜິດພາດເນາະ ຫຼື ບໍລິຫານເງິນບໍ່ເປັນລະບົບ ຈຶ່ງເຮັດໃຫ້ເຮົາເປັນໜີ້. ສະນັ້ນ ເຮົາຄວນແຍກໃຫ້ອອກລະຫວ່າງໜີ້ດີ ແລະ ໜີ້ບໍ່ດີ ແລ້ວລົງມືປະຕິບັດຢ່າງຈິງຈັງ. ຫາກໜີ້ສ່ວນໃດສາມາດໂຍະຍ້າຍ ຫຼື ຂະຫຍາຍເວລາອອກໄປໄດ້ ກໍຍ້າຍອອກມາເປັນສ່ວນທີ່ດອກເບ້ຍໜ້ອຍທີ່ສຸດ. ເອີ້ນໄດ້ວ່າເປັນການຈັດລຳດັບຄວາມສຳຄັນຂອງໜີ້. ຮູ້ຕໍ່ກັບຂໍ້ທີສາມຂອງພວກເຮົາເລີຍເນາະ ຄືປະຢັດລາຍຈ່າຍນັ້ນເອງ. ຢາກແກ້ໄຂໜີ້ໄດ້ໄວ ຕ້ອງບັນທຶກລາຍຮັບ ແລະ ລາຍຈ່າຍຢ່າງໜ້ອຍເປັນລະບົບ ໂດຍຈັດແຈງເງິນທີ່ໄດ້ມາແບ່ງໃຊ້ຈ່າຍ ແລະ ແບ່ງໃຊ້ໜີ້ໃນແຕ່ລະເດືອນ, ພ້ອມທັງແຍກລາຍຈ່າຍທີ່ຈຳເປັນອອກ. ເຮົາຈຶ່ງສາມາດປະຢັດໄດ້. ຢ່າລືມວ່າໜີ້ທີ່ເຮົາມີຢູ່ ມັນຄືດອກເບ້ຍທີ່ຕ້ອງຈ່າຍໃນທຸກເດືອນ. ຖ້າເຮົາປົດໜີ້ໄດ້ໄວເທົ່າໃດ ກໍຈະເຮັດໃຫ້ເຮົາມີເງິນທ້ອນໄດ້ຫຼາຍເທົ່ານັ້ນ. ສຳລັບຂໍ້ທີສີ່ແມ່ນເພີ່ມລາຍໄດ້ ຫຼືວ່າເພີ່ມລາຍຮັບຫັ້ນແຫຼະເນາະ. ເພີ່ມລາຍໄດ້ເນາະ, ການປະຢັດລາຍຈ່າຍແລ້ວເພີ່ມລາຍໄດ້ ຈະເຮັດໃຫ້ເຮົາປົດໜີ້ໄດ້ໄວຂຶ້ນ. ຖ້າຫາກເຮົາມີລາຍຮັບເສີມຈາກວຽກປະຈຳທີ່ມີຢູ່ແລ້ວເນາະ ກໍຈະເພີ່ມລາຍໄດ້ ແລະ ມີເງິນຈ່າຍດອກເບ້ຍຫຼາຍ ແລ້ວໜີ້ກໍຈະຄ່ອຍໆໝົດໄປ. ສຳລັບຂໍ້ທີຫ້າຂອງພວກເຮົາເນາະ ເປັນຂໍ້ສຸດທ້າຍ ຂາຍຊັບສິນບາງຢ່າງເພື່ອແກ້ໄຂໜີ້ສິນກ່ອນ. ຂັ້ນຕອນນີ້ກໍແມ່ນທາງອອກທີ່ດີທີ່ສຸດ. ຖ້າເຮົາມີຊັບສິນທີ່ມີຢູ່ແລ້ວກໍຄວນຂາຍອອກເພື່ອໄປໃຊ້ໜີ້ກ່ອນ ເພາະຊັບສິນບາງຢ່າງກໍບໍ່ສາມາດສ້າງລາຍໄດ້ໄດ້ເນາະ, ມີແຕ່ຈະເພີ່ມລາຍຈ່າຍໃຫ້ພວກເຮົາ. ຫາກເຮົາມີເງິນເມື່ອໃດກໍຊື້ເອົາຄືນ. ສຳລັບຕົວນີ້ ແມ່ນແລ້ວປູນາ, ຕົວນີ້ສຳລັບຂໍ້ສຸດທ້າຍ ໝາຍຄວາມວ່າເປັນທາງອອກສຸດທ້າຍເລີຍກໍວ່າໄດ້. ເວົ້າງ່າຍໆ ສິ່ງຂອງທີ່ວ່າເຮົາຫາມາໄດ້ ສ່ວນໃຫຍ່ເຮົາກໍບໍ່ຢາກຂາຍດອກ, ແຕ່ວ່າຖ້າຫາກມີຄວາມຈຳເປັນ ເປັນທາງອອກສຸດທ້າຍກໍຄືເຮົາຕ້ອງໄດ້ຂາຍ, ເນື່ອງຈາກວ່າຂອງນອກກາຍພວກເຮົາສາມາດຫາໃໝ່ໄດ້. ເຮົາບໍ່ມີການຊຳລະ ບໍ່ມີການແກ້ໄຂ ດອກມັນກໍຈະເພີ່ມຂຶ້ນ. ດອກເພີ່ມຂຶ້ນ ຄູນໆ ແມ່ນ ເມື່ອທ່ານມາຄິດໄດ້ແລ້ວ ດອກກັບພ້ອມສິ່ງຊັບສິນທີ່ທ່ານຈະຂາຍໄປ ມັນຈຸກັນ ຍັງຈະເຮັດໃຫ້ບັນຫາໜີ້ສິນນີ້ບໍ່ມີ ແມ່ນ ບໍ່ມີວັນສິ້ນສຸດເລີຍ. ດັ່ງນັ້ນ ພວກເຮົາຝາກໄວ້ກັນແລ້ວກັນເນາະ, ສຳລັບຖ້າຢາກປົດໜີ້ຕ້ອງເລີ່ມຈາກໃສ? ເລີ່ມຈາກຫ້າຂໍ້ນີ້ແຫຼະ ທີ່ວ່າພວກເຮົາໄດ້ມາແບ່ງປັນ. ໜຶ່ງ ແມ່ນຕັ້ງສະຕິ ແມ່ນບໍ່ປູນາ? ສອງ ເອົາໜີ້ທັງໝົດທີ່ມີມາຈັດລຳດັບຄວາມສຳຄັນ. ສາມ ປະຢັດລາຍຈ່າຍ. ສີ່ ເພີ່ມລາຍໄດ້. ຫ້າ ຂາຍຊັບສິນບາງຢ່າງເພື່ອແກ້ໄຂໜີ້ສິນກ່ອນ.